ລາວກໍແຈ້ວຕິວ່າ. ເອົາ ຕ້ອງເບິ່ງເດີ ຜູ້ໃດໃຊ້ 200 ກໍຈະມານັ່ງ ມີອາຫານປະມານສອງເຍືອງ ຜູ້ໃດໃຊ້ 100,000 ອາຫານສອງເຍືອງ ຜູ້ໃດໃຊ້ 300,000. ແລ້ວກໍຫຼິ້ນໂທລະສັບຊິວ.